ມາທຸກຄົນ, ມື້ນີ້ເຮົາຈະມາຝຶກຊ້ອມກ່ຽວກັບຕົວແປໃນ Python ຫຼືເອີ້ນວ່າ Variable ແມ່ນແນວໃດ. ໂປຣແກຣມນີ້ເຮົາຈະອອກແບບມາເພື່ອວ່າເຮົາຈະເວົ້າໃນພາກທຳອິດ ກ່ຽວກັບວ່າເຮົາຈະເວົ້າທິດສະດີ ແລະ ຕໍ່ໄປເຮົາຈະເວົ້າກ່ຽວກັບການພາກປະຕິບັດ ວ່າມັນເຮັດແນວໃດ, ມີໜ້າທີ່ແນວໃດ, ເພາະວ່າເບິ່ງແຕ່ທິດສະດີ ມັນບໍ່ແມ່ນເໝາະສົມກ່ຽວກັບຮຽນຄອມພິວເຕີ. ເຮົາມາເລີ່ມຕົ້ນນຳກັນເລີຍ. ຕົວແປແມ່ນຫຍັງ? Variable ຕົວແປໃນໂປຣແກຣມ Python ແມ່ນແຫຼ່ງເກັບຂໍ້ມູນ ທັງທີ່ເປັນອັກສອນ ແລະ ກະເປັນຕົວເລກ. ຍົກຕົວຢ່າງເຊັ່ນ x ເທົ່າກັບ 10 ໃນນີ້ name ເທົ່າກັບ Tom. Tom ນີ້ໝາຍຄວາມວ່າຢູ່ໃນເບື້ອງ double quote ເນາະ. ສຳລັບໂປຣແກຣມ Python ຈະອ່ານຂໍ້ມູນໃນເມື່ອຂໍ້ມູນຢູ່ໃນ double quote ນັ້ນ. ເຮົາມາເບິ່ງການຕັ້ງຊື່ຂອງຕົວແປ Rule of Naming ຫຼັກການໃນການຕັ້ງຊື່ຂອງໂປຣແກຣມ Python ເລີ່ມຕົ້ນດ້ວຍຕົວອັກສອນ A ເຖິງ Z ຫຼື ຂີດ underscore ໝາຍຄວາມວ່າເຮົາຈະເລີ່ມຕົ້ນຕົວໃດກໍໄດ້ A ເຖິງ Z ຫຼື Z ເຖິງ A ກໍໄດ້ຄືກັນ. ໃນການຫຼັກການການຂຽນ ສາມາດໃຊ້ຕົວອັກສອນ ນັ້ນກໍຄື A ເຖິງ Z ແລະ ຕາມດ້ວຍຕໍ່ທ້າຍຕົວເລກ ຫຼື ຂີດກ້ອງ underscore. ອັນທີສາມ ອີກຫຼັກການໜຶ່ງຂອງການຕັ້ງຕົວແປຂອງ Python ນັ້ນກໍຄືວ່າ ໝາຍຄວາມວ່າຕົວພິມນ້ອຍ ແລະ ຕົວພິມໃຫຍ່ ຢ່າງເຊັ່ນວ່າ x ແລະ x ໃນສອງຕົວນີ້ໝາຍຄວາມວ່າມີຄວາມແຕກຕ່າງກັນເວລາໃຊ້ໃນ Python. ສິ່ງທີ່ຫ້າມແມ່ນບໍ່ສາມາດເລີ່ມຕົ້ນດ້ວຍຕົວເລກ ຢ່າງເຊັ່ນວ່າເຮົາຈະຕັ້ງຊື່ວ່າ Tom 1 Tom 2 Tom ບໍ່ໄດ້ເນາະ. ແຕ່ເຮົາສາມາດເອົາຕົວເລກໄປໄວ້ທາງຫຼັງໄດ້. ອີກປະການໜຶ່ງ ຢ່າງເຊັ່ນວ່າ ບໍ່ໃຫ້ມີຊ່ອງວ່າງ ຫຼື ຕົວອັກສອນພິເສດ. ໝາຍຄວາມວ່າຈັ່ງໃດ? Tom Johnny Johnny Tom ບໍ່ສາມາດຍະວ່າງລະຫວ່າງຕົວອັກສອນນັ້ນໄດ້, ແຕ່ເຮົາສາມາດໃຊ້ຕົວອັກສອນ ແລະ ກໍບໍ່ສາມາດໃຊ້ຕົວອັກສອນພິເສດໄດ້ ຢ່າງເຊັ່ນວ່າ ບວກ at ບວກດອກຈັນ ຢ່າງນີ້ເປັນຕົ້ນ. ໃນລຳດັບຕໍ່ມາ ການປ່ຽນຄ່າຂອງຕົວແປເນາະ. ໃນທີ່ນີ້ເຮົາຈະເຫັນໃນນີ້ ເຮົາຈະໄປລອງໃນພາກປະຕິບັດຕົວຈິງ ຢ່າງວ່າ x ເທົ່າ 5 print x ເທົ່າກັບ 5 x ເທົ່າ 20 ຖ້າວ່າ print x ເດ ຄຳຕອບກໍແມ່ນ 20. ອັນຕໍ່ມາເລື່ອງຂອງປະເພດຂອງຂໍ້ມູນ ແຕ່ເຮົາກໍໄດ້ມີຄລິບໃນຄລິບທີ່ຜ່ານມາແລ້ວນະ. int ໝາຍຄວາມວ່າເລກຈຳນວນເຕັມ ຫຼື ເລກຈຳນວນຖ້ວນ 10 9 8 7 6 ອັນນີ້ກໍເອີ້ນວ່າເລກເຕັມ. float ໝາຍເຖິງວ່າຈຳນວນເລກທົດສະນິຍົມ ຢ່າງເຊັ່ນວ່າ 3.14 0.5 ຫຍັງອັນນີ້ເປັນຕົ້ນ. string ແມ່ນຂໍ້ຄວາມ ຢ່າງເຊັ່ນວ່າ ຢູ່ໃນ double quote ຂໍ້ຄວາມ bool boolean true false ນີ້. ປະເພດຂອງຂໍ້ມູນ ການກວດປະເພດ print type ເວລາເຮົາຢາກກວດວ່າອັນນີ້ແມ່ນປະເພດໃດ ເຮົາສາມາດໃຊ້ຄຳສັ່ງນີ້ໄດ້. ແຕ່ຄວາມຈິງເຮົາກໍບໍ່ຮູ້ວ່າມັນມີປະໂຫຍດຫຍັງ ເອົາມາໃສ່ນີ້ ເຮົາກໍຮູ້ຢູ່ແລ້ວຕົວເລກມັນອອກມາ. ອັນສຸດທ້າຍກ່ຽວກັບເຄັດລັບໃນການໃຊ້ຊື່ທີ່ມີຄວາມໝາຍ ຕົວຢ່າງໃນ student age student ເຮົາສາມາດຕັ້ງຊື່ພວກເຫຼົ່ານີ້ໄດ້ໂດຍການຂີດ underscore ຈຸດ ແລ້ວກໍ underscore ນີ້ ໝາຍຄວາມວ່າເຮົາສາມາດຕັ້ງຊື່ຕໍ່ເນື່ອງໄດ້. ມາ ກັບເຂົ້າມາພາກປະຕິບັດກ່ອນ. name ແມ່ນຫຍັງ? ແມ່ນໂຕ B dev. ສຳລັບການຕັ້ງຊື່ໃນ Python ເຮົາເຄີຍເວົ້າຜ່ານມາແລ້ວເນາະ, ຕົວພິມນ້ອຍ ແລະ ຕົວພິມໃຫຍ່ນັ້ນມີຄວາມໝາຍແຕກຕ່າງກັນໃນຕົວແປເນາະ variable ນີ້. ຕົວຢ່າງເຮົາຈະລອງໃຫ້ເບິ່ງ print ຄຳວ່າ name ໂອ້ ເຮົາຕ້ອງໃສ່ເຄື່ອງໝາຍ double quote ໃຫ້ມັນ ປິດວົງເລັບ ກົດ save print name ຕົວພິມໃຫຍ່ເປັນຕົວ B ເຫັນບໍ່? ສອງຕົວນີ້ເປັນຕົວແປ variable ເຮົາເຮັດຕົວພິມໃຫຍ່ພິມນ້ອຍ ແຕ່ທຸກຢ່າງຄືກັນ. ເວລາເຮົາ print ເຮົາຊິ print ໃຫ້ເບິ່ງເນາະ. ເຮົາມາທົດລອງ print ເບິ່ງ ເຊັ່ນວ່າເຮົາໃສ່ຕົວພິມນ້ອຍ name ກົດ save F5 ນີ້ ກໍອອກມາວ່ານັກສຶກສາລາວ. ບໍ່ເຫັນຊັດເຈນເນາະ ນັກສຶກສາລາວ ປຸບເນາະ. ຫຼັງຈາກທັນທີທີ່ເຮົາປ່ຽນເປັນຕົວພິມໃຫຍ່ ເປັນ AFE ເຊບ F5 ເປັນໂຕ B ເຫັນບໍ່? ແມ່ນຄວາມເຊັນຊິທີບຂອງຕົວພິມນ້ອຍພິມໃຫຍ່ເນາະ ໃຫ້ທຸກຄົນລະວັງເບິ່ງ. ອັນຕໍ່ມາ ເຫັນບໍ່? ຕົວເລກທີ່ມີອັກສອນ ອັກຂະລະສະເພາະ ຢ່າງເຊັ່ນວ່າ ຫຼືແມ້ກະທັ່ງມີຕົວເລກນຳໜ້າ ແມ່ນເຮົາບໍ່ສາມາດເອົາມາຕັ້ງຊື່ variable ຂອງ Python ໄດ້. ເຮົາຕ້ອງໃຊ້ ຢ່າງເຊັ່ນວ່າເຮົາກົດລົງ ຣັນໃຫ້ເບິ່ງ F5 ເຮັດໃຫ້ຂຶ້ນ error ທັນທີເລີຍ. ເຮົາຈະໄປປ່ຽນໄປໃສ່ເລກໃດກໍຄືກັນເນາະ ກະຂຶ້ນ error ນີ້ເນາະ ໃຫ້ທຸກຄົນລະວັງເດີ. ຫຼືອັນທີ່ເຮົາເຄີຍເວົ້າຜ່ານມາ ຢ່າງເຊັ່ນວ່າ ອັນ name ຢ່າງເຊັ່ນວ່າຕົວນີ້ ຫາກວ່າມັນມີອັນ space ນີ້ ຊ່ອງວ່າງນີ້ ກົດ F5 ກໍບໍ່ສາມາດຣັນໄດ້ຄືກັນ. ໃຫ້ທຸກຄົນ ຕົວແປບໍ່ໃຫ້ໃສ່ຊ່ອງວ່າງ. ສຳລັບຕົວຕໍ່ມາ ເຮົາຊິເອົາຄຳສະຫງວນຢູ່ໃນອັນ Python class ເນາະ. ຄວາມຈິງແລ້ວບໍ່ສາມາດໃຊ້ໄດ້ໃນຕົວແປ ເພາະວ່າເປັນຄຳສະຫງວນ ເພາະວ່າ semester 1 semester 1 ເຮົາສັງເກດເຫັນບໍ່ວ່າຈະຂຶ້ນສີສົ້ມເນາະ. ເຮົາມາຈະທົດລອງຣັນນຳກັນ F5 ກະ error syntax ໝາຍຄວາມວ່າໄວຍາກອນຜິດ ບໍ່ສາມາດໃຊ້ໄດ້. ແຕ່ຖ້າເຮົາຕື່ມເລກ 1 ໃສ່ເດ ເປັນ class 1 ເຮົາລອງກົດຣັນເບິ່ງ F5 semester 1 ກໍຖືວ່າໃຊ້ໄດ້. ເອົາງ່າຍໆ ຄຳສະຫງວນເຮົາສາມາດແປງໂດຍການເພີ່ມຕົວເລກເຂົ້າໄປໃສ່ທາງທ້າຍ ແລະ ບໍ່ສາມາດເພີ່ມໄປໃສ່ທາງໜ້າໄດ້ຄືກັນ. ເຮົາສາມາດແປງແນວນີ້ໄດ້. ມັນກໍຈະມີຢູ່ຄຳສັ່ງໜຶ່ງ ຫຼັງຈາກທີ່ເຮົາປິ່ນເນມແລ້ວແມ່ນການສະແດງຂໍ້ມູນ. ມາບາດນີ້ເຮົາຢາກຮູ້ວ່າຂໍ້ມູນທີ່ເຮົາຈະປິ່ນນັ້ນແມ່ນຂໍ້ມູນປະເພດໃດ? ນັ້ນກໍຄືວ່າ print type name ເນາະ. ໃນທີ່ນີ້ກົດ F7. ໃນລຳດັບຕໍ່ມາ ເພື່ອເຮົາຢາກຮູ້ຂໍ້ມູນພາຍໃນຕົວນີ້ວ່າແມ່ນຫຍັງ, ເຮົາສາມາດໃສ່ຄຳສັ່ງ print type ຢ່າງເຊັ່ນວ່າ print ເປີດວົງເລັບ type ເປີດວົງເລັບ name ປິດວົງເລັບສອງຄັ້ງເນາະ. ເຮົາສາມາດກົດ save ແລ້ວ F5 ເດ ນັກສຶກສາລາວ class ແມ່ນ string ໝາຍຄວາມວ່າເປັນຂໍ້ຄວາມເນາະ. ເຮົາຈະມາເພີ່ມຂໍ້ມູນຂອງນັກຮຽນເນາະ ນັກສຶກສາ ຢ່າງເຊັ່ນວ່າ AGE ເນາະ. ເຮົາຈະຍະວ່າງກໍໄດ້ ບໍ່ຍະວ່າງກໍໄດ້. ຢ່າງເຊັ່ນວ່າບໍ່ຍະວ່າງ ອາຍຸ 38 ເກຣດ ຍັງໄດ້ເກຣດ 3.5 ແລ້ວບາດນີ້ to ເນາະ ເຮົາຈະໃສ່ຄຳວ່າ status ຂອງນັກສຶກສາຜູ້ນັ້ນເນາະ. ຢ່າງເຊັ່ນວ່າຄຳວ່າ true true ໃຫ້ພິມ ກົດພິມໃຫຍ່ເນາະ TRUE ຖ້າວ່າຖືກມັນຈະຂຶ້ນເປັນຄຳສັ່ງເນາະ. ເຮົາຈະເຫັນແລ້ວເນາະວ່າຂໍ້ມູນຂອງເຮົາຈະມີຫຼາກຫຼາຍເນາະ name ເປັນ string age ແມ່ນເປັນຕົວ str ເກຣດເຮົາເປັນ 3.5 status ເຮົາເປັນ boolean. ບາງຄົນຊິຖາມແລ້ວເນາະວ່າເຮົາຈະຮູ້ຈັ່ງໃດຂໍ້ມູນຕົວໃດເປັນແນວໃດເນາະ. ເຮົາຈະມາໃຊ້ຄຳສັ່ງ print type ເຮົາຈະມາໃຊ້ຄຳສັ່ງ type ເນາະ ເພື່ອຊອກຫາຂໍ້ມູນວ່າຕົວລະໂຕແມ່ນຫຍັງ. ເຮົາຕ້ອງຫາອາຍຸ age ເນາະ ວົງເລັບສອງຊັ້ນເນາະ. ເຮົາມາລອງປິ່ນເບິ່ງ ກົດ save F5 ເດ ນັກສຶກສາ class string ແມ່ນຂໍ້ມູນ class age ແມ່ນ int ແມ່ນຕົວເລກຖ້ວນ. ໃນນີ້ເຮົາທົດລອງພິມສີ່ຕົວນີ້ເນາະ print type print grade print status ເນາະ. ກົດ control save F5 age string ຂໍ້ຄວາມ int ແມ່ນຕົວເລກຖ້ວນ float ຕົວເລກທົດສະນິຍົມ bool ໝາຍມາຈາກ boolean ຄ່າເທັດ ຫຼື ຈິງ. ບັດນີ້ເຮົາມາທົດລອງສະແດງຂໍ້ມູນນຳກັນເນາະ ກະຄ້າຍໆເກົ່າຫັ້ນແຫຼະເນາະ ຕ່າງແຕ່ວ່າເຮົາຈະມາທົດລອງເບິ່ງ ຫຼັງຈາກທີ່ເຮົາເຮັດໄປແລ້ວ ເຮົາກໍຕ້ອງໄດ້ມາທົດລອງເຮັດນຳກັນ. ຢ່າງເຊັ່ນວ່າ print 38 ປີ ເດ ເຫັນບໍ່? ຕົວເລກມັນເລີ່ມຈະອອກມາພຽງກັນລະ. ແລ້ວເຮົາຈະພິມສີ່ໂຕນີ້ລົງມາ ກົດ save ເນາະ ແລ້ວກໍຣັນນີ້ ນັກສຶກສາ. ຢ່າງເຊັ່ນວ່າໃນໂປຣແກຣມເຮົາຍັງຕ້ອງການແກ້ໄຂອາຍຸເນາະ age ເນາະ ສົມມຸດວ່າປ່ຽນໃຫ້ມາເປັນ 25 ເນາະ save. ເຮົາມາທົດລອງແກ້ເກຣດເນາະ ເກຣດຢ່າງເຊັ່ນວ່າ 3.8 ປ່ຽນເປັນ 4.0 ເນາະ 4.0 ກົດ save ແລ້ວກໍຣັນ ຂໍ້ມູນຈະມີປ່ຽນເນາະ 25 4. ໃນບາງຄັ້ງເຮົາຕ້ອງການສ້າງຂໍ້ມູນໃຫ້ມັນຍາວໄປເລີຍເນາະ ຢ່າງເຊັ່ນວ່າອັນນີ້ເປັນ ວັກຕໍ່ວັກຕໍ່ຄຳສັ່ງ ເຮົາກໍສາມາດໃຊ້ລວມກັນໄດ້ຫຼາຍໆເນາະ ຢ່າງເຊັ່ນວ່າ name ເນາະ ຈຸດເນາະ x ຈຸດ x ຈຸດ grade ຈຸດ ຫຼືເຮົາຈະເອົາ ເພື່ອໃຫ້ມັນໄວ ເຮົາສາມາດ copy ມາໃສ່ໄດ້ເລີຍ copy ແລ້ວກໍ ແຕ່ວ່າກໍຈຸດເນາະ x ແມ່ນເທົ່າໃດ 38 ຈຸດ ນີ້ເຮົາຂຽນໂຄດໜຶ່ງບັນທັດ ເຮົາກໍສາມາດໄດ້ຂໍ້ມູນເລີຍ. ກົດ save ເນາະ ຣັນເບິ່ງເດ. ສຳລັບຂໍ້ມູນທີ່ເຮົາມີ ຢ່າງເຊັ່ນວ່າມັນບໍ່ແຈ້ງເນາະ ຢ່າງເຊັ່ນວ່າເຮົາຢາກໃຫ້ມັນຂະຫຍາຍອອກຄຳວ່າ name ເຮົາບໍ່ຮູ້ວ່າມັນ name ມັນແມ່ນຫຍັງ ເຮົາຈະໃສ່ຂໍ້ມູນລາຍລະອຽດເຂົ້າໄປຕື່ມເນາະ ນີ້ເນາະ ພິມຊື່ນັກສຶກສາ name ກົດ save ຣັນເບິ່ງ ຊື່ນັກສຶກສາ ນັກສຶກສາລາວ ຢ່າງເຊັ່ນວ່າອາຍຸ ອາຍຸເທົ່າກັບນີ້ ກົດເຄື່ອງໃໝ່ ຣັນເບິ່ງ ເຮົາມາເບິ່ງເນາະ ພິມຄະແນນແມ່ນເກຣດ ສະຖານະແມ່ນ ເຮົາກົດຣັນເບິ່ງເນາະ ຄະແນນ ອາຍຸເດ ເລີ່ມເຂົ້າມາລະ Python ເປັນພາສາລາວ. ມາບັດນີ້ໂປຣແກຣມ Python ຂອງເຮົາເລີ່ມເປັນຮູບເປັນຮ່າງຂຶ້ນມາແດ່ລະເນາະ. ເຮົາຈະມີປຣິນ ມີຄະແນນນີ້ເນາະ ປຣິນ type ເຮົາກໍກົດມານີ້ເນາະ save ເຮົາມາລອງຣັນນຳກັນເບິ່ງ ຊິເປັນແນວໃດ. ປືດ ນີ້ຊື່ນັກຮຽນ ນັກສຶກສາລາວ ອາຍຸ 25 ປີ ຄະແນນ 4.00 ສະຖານະ ເຂົ້າໃນ true ນັກສຶກສາລາວ string ແມ່ນຂໍ້ຄວາມ int ແມ່ນຈຳນວນຖ້ວນ float ແມ່ນເລກເສດເນາະ bool ແມ່ນ bool ແມ່ນມາຈາກ boolean. ກະຊິປະມານນີ້ເນາະ ສຳລັບການສ້າງຕົວແປໃນ variation variable sorry ຂໍໂທດຫຼາຍໆ print name type ເຮົາຈະໄດ້ຂໍ້ມູນອອກມາຊັດເຈນເນາະ. ກົດ Ctrl C save F5 ມາຣັນຂໍ້ມູນ ຕີດ ອອກມາ ຫຼາຍຄົນກໍຊິດີໃຈແລ້ວເນາະ.